ຂອງຂວັນວັນແມ່ ບໍ່ມີເງິນໃຫ້ ຊື້ເກີບໃຫ້ ເພາະວ່າຂາຍເກີບແມ່ນເນາະ. ແຕ່ວ່າບອກໃຫ້ຈົ່ງແດ່ ເດ້ ຕິກມີສອງຕຸກ ເພິ່ນເຝົ້າຕຸກນັ້ນແມ່ນບໍ່? ໂອ້ ຄືບໍ່ເຫຼືອຕົວຊະ ເຫຼືອຫັ້ນເດ້ ຕຸກນັ້ນເດ້ ບັກ ແມ່ນເດີ ບໍ່ໃຫ້ໃຜເດີນີ້ເດີ ເດ້ ບັກໂຕເພິ່ນຊິເອົາ ບໍ່ໃຫ້ ບໍ່ໃຫ້ ເຮົາບໍ່ມີອັນໃຊ້ ບໍ່ມີອັນໃຊ້ ແຕ່ກໍຊິບໍ່ມີຄືກັນ ເບິດເທົ່ານີ້ແມ່ນບໍ່ນ້ຳມັນນີ້ ແລ້ວ ບໍ່ມີໃຊ້ ແພັກເທົ່າເດີນີ້ 10,000 ແພັກ 5,000 ອ້າ ໄດ້ຫຼາຍແທ້ ເອົາ ຢູ່ຕະຫຼາດລະ 10,000 ແລ້ວນີ້ນະ ເອົາ ໄດ້ນ້ອຍກວ່ານີ້ອີກ ອັນມະເຂືອຕຳກໍແພັກ 5,000 ໝາກເຜັດນັ້ນ 10,000 ເຫັດນີ້ຄືມັນເນົ່າລູກເອີຍ ເຫັດ ນີ້ມັນເນົ່າໄວ ແມ່ນເດ້ເນາະ ເຄື່ອງສົດມັນເນົ່າໄວແທ້ກໍ ຢ່າເອົາຫຼາຍ ອັນນີ້ໝາກນາວ ກະຫຼ່ຳປີ ກະຫຼ່ຳປີອັນຫົວ 10,000 10,000 ປ້າ ເອົາແມ່ ຖືກເນາະ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ ມື້ນີ້ເຮົາຊິມາເຊີໄພອີ່ແມ່ ອັນເກີບນີ້ແມ່ນອັນຊື້ມາຕັ້ງແຕ່ອັນມື້ໃດວະ ບໍ່ຈື່ມື້ແລ້ວເນາະ ແຕ່ວ່າບໍ່ໄດ້ບອກວ່າເອົາໃຫ້ລາວ ວ່າລູກຄ້າສັ່ງຫັ້ນນະ ວັນນີ້ ອັນວັນທີ 8 ເດືອນ 3 ແມ່ນວັນແມ່ຍິງສາກົນເນາະ ກໍຄ້າຍໆຄືວັນແມ່ກັບວັນແມ່ຫັ້ນແຫຼະເນາະ ອັນນີ້ ດຽວເອົາໄປໃຫ້ອີ່ແມ່ກ່ອນ ລາວກຳລັງຊິອອກໄປຊື້ນ້ຳມັນ ດຽວກໍຊິໄດ້ໄປເອົານ້ຳມັນນຳແມ່ຈັນຄືກັນ ເພາະວ່າປ້ຳຢູ່ລ່ອງຊານນີ້ນະ ປິດເລີຍ ບໍ່ມີນ້ຳມັນ ຂາດແຄນນ້ຳມັນແຮງທຸກຄົນ ເພາະວ່າອັນອີ່ຫຍັງກໍມີສົງຄາມຢູ່ຫັ້ນນະເນາະ ເຂົາເຈົ້າປິດຫັ້ນນະ ອັນຂ່າວລືກະ ບາງຄົນກໍວ່າຂ່າວລືມັນຍັງມີອັນນ້ຳມັນປົກກະຕິ ແຕ່ວ່າສຸດທ້າຍມາກະບໍ່ມີເນາະ ປ້ຳຫັ້ນປິດ ປ້ຳປິດ ບໍ່ມີນ້ຳມັນຂາຍ ຜູ້ໃດກະຊື້ຕຸນໄວ້ ຜູ້ໃດທັນຕຸນກະຕຸນ ໃຜບໍ່ທັນຕຸນແລ້ວກະຄືວ່າບໍ່ມີນ້ຳມັນເລີຍເນາະ ໄປວຽງກໍເລີຍວ່າ ຝາກລາວຊື້ມາ ຈັກຊິໄດ້ຫຼາຍໄດ້ໜ້ອຍເທົ່າໃດກໍຍັງບໍ່ຮູ້ເນາະ ຂາດແຄນນ້ຳມັນອີ່ຫຼີ ດຽວເອົາກ່ອງເກີບໄປໃຫ້ອີ່ແມ່ກ່ອນ. ແມ່ ຂອງຂວັນວັນແມ່ ບໍ່ມີເງິນໃຫ້ ຊື້ເກີບໃຫ້ ເພາະວ່າຂາຍເກີບແມ່ນເນາະ ໄວ້ໃສ່ໄປດອງ. ງາມແທ້ ມັກບໍ່? ເປັນມັກແທ້ ມັກແທ້ ສຽງຄືຂ້ອຍມັກ ປານຊິ ໄວ້ໃສ່ໄປງານ ໄປງານດອງເນາະ ໄປງານດອງ ໄປງານສູ່ຂວັນອີ່ຫຍັງກໍໄດ້. ເບິ່ງກໍນຸ້ມຢູ່ເດ້ເນາະ ພື້ນມັນກໍນຸ້ມກໍນີ້ ສາວຄູນກໍສັ່ງ ເພິ່ນວ່າ ໂອ້ ໃສ່ຄັກເນາະ ເກີບນະ ເພິ່ນວ່າເດ້ ເພິ່ນວ່າມື້ວານນີ້ ນຸ້ມດີ. ເບີຂອງອີ່ແມ່ໃສ່ນີ້ເບີ 38 ຕິກໃສ່ແມ່ນເບີ 37 ອີ່ແມ່ໃສ່ເບີ 38 ລອງເບິ່ງແມ່. ພໍດີເລີຍ ພໍດີແທ້ ພໍດີເປະ ຕີນເລີຍ ເລືອກເອົາສີດຳ ເລືອກເອງໄງ ເລືອກເອງເດ້ ເພາະວ່າຊິສັ່ງເນາະ. ງາມລະ ເມື່ອວານນີ້ບຸນບ້ານກໍເລີຍບໍ່ໄດ້ໃຫ້ ຊິໃຫ້ລະພຸ້ນ ອອກໄປພຸ້ນລະ ອອກໄປອັນນຳເບົາຕັນລະ ເລີຍບໍ່ໄດ້ໃຫ້ ມາໃຫ້ມື້ນີ້ ມາໃຫ້ວັນທີ 9 ເຈົ້າກໍເລີຍ ຂອບໃຈວັນແມ່ນະ. ໂອ້ ມີອັນນີ້ອີກ ເດີ ຊຶກອັນນີ້ ຊຶກ ຊຶກລົງນີ້ຫວາ? ເອົາ ລົງນີ້ ມັນຊິມີອັນນັ້ນອີກອັນໜຶ່ງ ມັນໃສ່ໃຫ້ຢູ່ຊົງຊື່ເນາະ ບໍ່ໃສ່ກໍໄດ້ຕິ ເອົາໄວ້ໃສ່ໄປດອງ ໄປງານ ໄປຂວັນ ໄປຫຍັງ. ງານດອງ ມີງານດອງງານເອື້ອຍ ໃສ່ລິ້ນກໍກ້າໃສ່ ໂອ້ ໃສ່ລິ້ນ ນີ້ ອັນນີ້ກະຕຸກ ກຳລັງຊິເອົາໄປໃສ່ນ້ຳມັນ ໄປເອົານ້ຳມັນນຳແມ່ຈັນ ຈັກຊິໄດ້ສ່ຳນີ້ບໍ່ບຸ. ລອງໄປເບິ່ງ ໄດ້ເທົ່າໃດກໍເອົາ ແຖວນີ້ກໍບໍ່ມີ. ປິດເບິດເລີຍ. ເຂົາເອົາມາຢູ່ ຫາກແຕ່ວ່າເຂົາບໍ່ເປີດຂາຍ. ເຂົາຕ້ອງປິດໄວ້ເນາະ ທີ່ຈິງນ້ຳມັນຫັ້ນກໍບໍ່ໄດ້ເບິດດອກ ເບິ່ງຫັ້ນນະ. ຊິອັນລາຄາຂຶ້ນນີ້ຕິ. ເຂົາເຈົ້າອັນກັກໄວ້ລາຄາຂຶ້ນ ເຂົາຈຶ່ງຊິຂາຍບໍ່ເນາະ ກໍບໍ່ຮູ້ນຳແຫຼະ. ນັບມື້ນັບຊິຂຶ້ນແລ້ວບັດນີ້. ຝົນຊິຕົກ. ໄປເບິ່ງຖ່າຍຮູບກ່ອນ. ຖ່າຍຮູບຫຍັງນີ້? ເອົາອອກບໍ່ເນາະ? ບໍ່ອອກຫວາ? ເອົາບໍ່ອອກກໍຈັບກ້ອງຖ່າຍກໍໄດ້. ໂອເຄ ໄດ້ລະ. ແມ່ຊິອອກໄປໃສ? ຊິອອກໄປເອົາເງິນຄ່າປາ. ໄປເອົາເງິນຄ່າປາ. ຄ່າປາອັນປາເຄິ່ງເພິ່ນນັ້ນເນາະ. ເພິ່ນຍັງບໍ່ໄດ້ຈ່າຍ. ເຂົາເຈົ້າບໍ່ໄດ້ຈ່າຍ ແລ້ວຊິໄປເກັບເງິນ ກໍໄດ້ຊິໄປເອົາໄປຂາຍປາອີກ. ອີພໍ່ໄວ້ໄປອີກ. ມື້ອື່ນພຸ້ນແຫຼະຈັ່ງໄປຢາມ. ມື້ອື່ນໄປຢາມເບັດ. ວ່າຊິໄປເບິ່ງຕອນເພິ່ນໃສ່ເນາະ. ອ່ະ ດຽວເບິ່ງອັນອາກາດມື້ນີ້ກໍຄືຝົນຊິຕົກເນາະ. ເບິ່ງແມ ຟ້າມືດຄຶ້ມຢູ່. ດຽວຊິອອກໄປອັນເອົານ້ຳມັນແມ່ຈັນກ່ອນ ດຽວຊິບໍ່ເຫຼືອ. ໄປຊ້ານີ້ເບິດແທ້ເດ້. ຕອນນີ້ກໍມາຮອດເຮືອນອູ້ລະ ເບິ່ງວ່າອັນຊິໄດ້ສ່ຳໃດເນາະ. ບໍ່ຮູ້ ເອົາຕຸກມາເຜື່ອ. ຂາຍແກ້ວເດີແມ່. ແກ້ວ 25,000 ລູກ. ອັນນີ້ໃຫ້ແມ່ໄວ້ໃຫ້ລູກລະ ອັນ 150,000 ນີ້ນະ. ລູກຊິເອົາອີກກໍເອົາ. ເອົາອີກກໍໄດ້. ດຽວໃສ່ຕຸກເຮົາເລີຍ. ອັນນັ້ນເດີອູ ໃຫ້ອັນເດີອູ ເຄື່ອງອັນສົດຫວາ. ເອົາເບິ່ງອູໃຫ້. ແພັກເທົ່າເດີນີ້ 10,000. ແພັກ 5,000. ອ້າ ໄດ້ຫຼາຍແທ້. ເອົາ ຢູ່ຕະຫຼາດລະ 10,000 ແລ້ວນີ້ນະ. ໄດ້ນ້ອຍກວ່ານີ້ອີກ. ອັນມະເຂືອຕຳກໍແພັກ 5,000 ໝາກເຜັດນັ້ນ 10,000. ເຮັດນີ້ເຮີມັນເນົ່າລູກເອີຍ. ເຮັດ ນີ້ມັນເນົ່າໄວ. ແມ່ນເດ້ເນາະ ເຄື່ອງສົດມັນເນົ່າໄວແທ້ກໍ. ຢ່າເອົາຫຼາຍ. ອັນນີ້ໝາກນາວ ກະຫຼ່ຳປີ ກະຫຼ່ຳປີອັນຫົວ 10,000 10,000. ປ້າ ເອົາແມ່. ຖືກເນາະ. ກຳມາສົດໆນີ້. ອ່ະ ເອົາກະຫຼ່ຳປີ. ມະເຂືອມ່ວງອັນ 5,000. ເອົາໄປໃສ່ຕຳເນາະ. ຊື້ຕະຫຼາດບໍ່ໄດ້ເດ້ 5,000. ຊື້ຢູ່ວຽງມາຫວານີ້. ອູ້ໄປວຽງ ອູ້ຊື້ມາ. ຫັ້ນແຫຼະ ຍັງວ່າຄັນຈະເຮັດຮັບຂາຍເຄື່ອງສົດ. ໂອ້ ຄັນມັນໄດ້ຂາຍເຄື່ອງອັນນີ້ດີ ແລ້ວແບບເມືອ ໄດ້ເມືອວຽງຕະຫຼອດ ກໍເປັນຕາຊື້ມາ. ແມ່ນເອີຍ ຈຶ່ງບໍ່ເສຍທ່ຽວ. ແລ້ວໝາກເລັ່ນຢູ່ເຮືອນຄືວ່າຫຍັງ ມີແຕ່ໝາກນາວຕິ. ໝາກນາວສາມໜ່ວຍ 10 ແພງ ນີ້ແພງ ໄດ້ແພງວ່າ. ໝາກເຜັດ ເອົາໝາກເຜັດກ່ອນ. ເຮັດມາເດີອູ້ເລີຍ. ບຸນບ້ານທຳຕົ້ນກໍມາ. ວ່າຊິມາທີ 13 ຊິຫວາ ເພິ່ນວ່າ ພໍດີຊິພັກປະຈຳປີບໍ່. ເອົາໝາກເລັ່ນນຳຊະ ອູ້ ເທື່ອໄດ້ຕຳ. ກໍມັກຊື້ປະໄວ້ຕູ້ເຢັນຢູ່ ເພາະວ່າມັກກິນຕຳເລີຍ. ມະເຂືອກໍຊື້ຕຳແຕ່ແຊບ ບໍ່ມີໄດ້ຕະຫຼາດ 5,000. ເຂືອມ່ວງ. ເອົາອັນໝາກເຜັດ ກະຫຼ່ຳປີ ແລ້ວກໍໝາກເລັ່ນ ເສື້ອອູ້ ແລ້ວກໍເອົານ້ຳມັນ ໃຫ້ເບິ່ງແມ່ຈັນໃຫ້ເນາະ. ຕຸກໂຕນີ້ 5 ລິດກ່ອນນີ້. ເບິດແລ້ວຫວາ? ຍັງລະແມ່. ໝົດກໍ ໂຕເປັນແກ້ວກໍບໍ່ມີຫວາ? ເປັນແກ້ວແມ່ຮ້າຍເສື້ອຫັ້ນເອງ ອັນນີ້ອັນແມ່ຮ້າຍ 150,000 ມັນໄດ້ສ່ຳນີ້ ແມ່ບອກແກ້ວແລ້ວແມ່ຊິ ວ່າຊິໄປໃຫ້ອີສຸຊັ້ນດອກ ມັນວ່າອັນຖາມໃຫ້ແດ່ ຄັນວ່າເບິດແລ້ວກໍ ລະຍະເນາະ. ເບິດແລ້ວກໍຊິບໍ່ໄດ້ນະ. ເບິ່ງອັນ ໄດ້ອັນ ບໍ່ຮອດວ່າ 10 ລິດ. ອັນ ຄັນວ່າແມ່ເຮົາອີກນີ້ໄດ້ 300,000 ນີ້ນະ. ເອົາ 300,000 ເລີຍຊະ. ເນາະ. ນີ້ຈະຢູ່ກັບນ້ຳມັນໝົດມື້ເລີຍ. ເຈົ້າຂອງປ້ຳນີ້ ເຈົ້າຂອງປ້ຳນ້ຳມັນ. ຢ້ານຊິບໍ່ໄດ້ທຶນໄດ້ຮອນ. ມາ ເອົາຕຸກນັ້ນມາເສີບອັນນີ້. ອັນນີ້ກໍ 150,000. 150,000 ຕຸກໜຶ່ງ 150,000 ບໍ່? ເພາະວ່າເອົາຕຸກມາເຜື່ອ ມາສອງອັນ ອັນນີ້ວ່າຊິເອົາມາອັນດຽວ. ອັນນີ້ຕຸກປະມານ 3 ລິດຕິເນາະ. ແມ່ນ ແຕ່ວ່າອັນນີ້ຫັ້ນ 3 ລິດ ແຕ່ມັນເລືອກຊື່. ຈະແມ່ນຫາຍາກເອົາແທ້ ເອົາວ່າ ຜູ້ໃດກໍຢາກໄດ້ອັນນ້ຳມັນ ໃຫ້ເຕີຍ. ມີນ້ຳມັນຍັງຊິໄປຢູ່ນຳກັນເນຍ. ບໍ່ມີນ້ຳມັນໄປຫາປາ. ຫາປາຢູ່. ເອົາໄວ້ໃຫ້ພໍ່ໄປຫາປາ. ແມ່ນ ຂອງເຮົາໃຊ້ 30 ພັນ ຍັງບໍ່ລົງປານນີ້ ບໍ່ຄ່ອຍໄດ້ຂີ່ໄປຊິເດີ. ເລື່ອງນີ້ຂີ່ລົດຖີບໄປເອົາ ເພາະວ່າພຸ້ນລະຈຶ່ງໃສ່ເຮືອ. ບໍ່ມີລົດຖີບ. ແຕ່ຊິຂີ່ແທ້ກໍໄດ້. ມື້ອື່ນແລ້ວວ່າຊິໄປຢາມເບັດຢູ່ນີ້. ໂອ້ ຄິດວ່າກໍຊິພໍ້ກັນຕິຕຸກນີ້. ຈັ່ງຫວະ. ໂດຍນ້ຳມັນລູກມີແລ້ວບໍ່ ລົດລູກຫັ້ນ? ມີຢູ່ ແຕ່ກໍຈະເອົາມ້ຽນ. ເອົາມ້ຽນໃຫ້ມັນໝົດເລີຍ. ແມ່ນເອີຍ ໂອ້ ສອງເບິ່ງ ເອົ້າ. ເອົ້າ. ແຕ່ວ່າບອກໃຫ້ຈົ່ງແດ່ ເດ້. ຕິກມີສອງຕຸກ ເພິ່ນຝາກຕຸກນັ້ນໜຶ່ງບໍ່? ໂອ້ ຄືບໍ່ເຫຼືອຕົວຊະ. ເຫຼືອຫັ້ນເດ້ ຕຸກນັ້ນເດ້ ບັກ ມ້ຽນເດີ ບໍ່ໃຫ້ໃຜເດີນີ້ເດີ. ເດ້ ບັກໂຕເພິ່ນຊິເອົາ. ບໍ່ໃຫ້ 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 ເຮົາບໍ່ມີອັນໃຊ້. ບໍ່ມີອັນໃຊ້. ແຕ່ກໍຊິບໍ່ມີຄືກັນ. ໝົດເທົ່ານີ້ແມ່ນບໍ່ນ້ຳມັນນີ້? ແລ້ວ ບໍ່ມີໃຊ້ ຢ່າດູເຂົາອີກເນາະ. ໂຕບໍ່ໄດ້ໂຕ ໄອ້ຕຸ້ຍບໍ່ ອັນນັ້ນລະບໍ່ມີນ້ຳມັນລະ. ອັນນີ້ກໍຖ້າເອົານ້ຳມັນລົດ ແຕ່ວ່າເບິດ ວ້າວ ຈະເປັນຊອກຍາກເນາະ ນ້ຳມັນກໍໄດ້ ປ້ຳກໍປິດເບິດທຸກປ້ຳເລີຍ ເບິດເມືອງລ່ອງຊານ. ບໍ່ບອກເພື່ອນ ລາວວ່າບໍ່ທັນ ເຂົາວ່າ ບອກງ່າຍ. ນີ້ໄດ້ສອງຕຸກນີ້ ອັນນີ້ຕຸກປະມານ 3 ລິດ ບໍ່ເຫັນຕົວເລກລະ ຊື້ ເຫັນ ມັນບໍ່ເຫັນລະເດ້ ມັນ ບໍ່ ແມ່ເຮັດເງົານ້ຳມັນຊື່ ໆ. ເອີ ວ່າຕຸກອີກ ອັນນີ້ປະມານ 3 ລິດ ອັນນີ້ 5 ລິດ. 5 ລິດ. ບໍ່ເຕັມ ບໍ່ກະເຕັມຫວາ? ບໍ່ ຊິໄປເຕັມ ມັນຢູ່ພີ້ ຢູ່ 4 ລິດ. ເອີ 4 ລິດ. ເຄິ່ງໜຶ່ງນະຫັ້ນນະ. ໝົດນີ້ ເກືອບຂຶ້ນຂີດ. ໝົດນີ້ 300,000 ເນາະ 300,000 ກີບ. ລິດເທົ່າໃດລະເຈົ້າໄປຊື້ ໄອ້ຕຸ້ຍ ຢູ່ວຽງ? 27 ປາຍ. 27 ເນາະ ຂຶ້ນແທ້ ແພງກວ່າສັ່ງດຽວນີ້ນະ. ແມ່ນຫວາ? ໂອ້ ຢູ່ບ້ານເຮົາຍັງບໍ່ມີເລີຍກະຊວນ. ກະຊວນແພງກວ່າດຽວນີ້. ລົດອັນຄິວຫັ້ນ ບາງຄັນກໍບໍ່ໄດ້ແລ່ນ. ອ່ະ ພໍດີເອົາມາ 300,000 ເປະເລີຍ. ລົດອັນນັ້ນບໍ່ມີແລ້ວເດ້ ດຽວນີ້ເຮັດລອຍຫາ ຟາດດານໄປທີ່ແຮງເບິດເລີຍ ເຫຼືອເລີຍ. ວ່າບຸນບ້ານເຂົາກໍຊິບໍ່ມີນ້ຳມັນເລາະກິນເລາະບຸນບ້ານ. ປີນີ້ບໍ່ໄດ້ເຮັດຫວາ? ຍັງວ່າຢູ່ເດ້. ເບິ່ງຕົວຈິງຫັ້ນ ໂຕນຂອງຈອຍຊິເຮັດກະນັ້ນ ເພາະຢູ່ນີ້ສາມຄົນນີ້ເບິ່ງບໍ່ໂຕ້ກໍພໍຕາຍລະ. ວຸ່ນແທ້ກໍ ຂະໜາດເຮັດເຊີວຽງສ່ຳນັ້ນນະ ຍັງຫົວໝຸ່ນ ໃຄແຕ່ມີລູກເພີມາຊ່ວຍ. ບໍ່ ຫົວໝຸ່ນບໍ່ເປັນເດີ ເຮົາຖ້າເຮັດ ອັນນີ້ມັນຂາຍເຄື່ອງຢູ່ຕິລູກ. ເອີ ແມ່ນແດ່ເນາະ ຈັກຊິເຝົ້າຮ້ານ ຈັກຊິນັ້ນເນາະ. ສາມຄົນຢູ່ຮ້ານນີ້ ປານໃດກໍຍັງເກືອບບໍ່ໄດ້ກິນເຂົ້າ. ຄັນວຸ່ນບໍ່ໂຕເດ້ ຜູ້ນີ້ຮ້ອນເດ້ ຜູ້ນີ້ບໍ່ມີເວລາຊິໄປນະ ຜູ້ນີ້ແຂກມາ. ແຕ່ບຸນບ້ານນີ້ 13 14 ຫວາ? 10 ບ້ານນັ້ນແມ່ນອັນ 12 ກິນນະ. ນີ້ ມື້ນັ້ນມາຫໍ່ເຂົ້າຕົ້ມຊ່ວຍແມ່ເດີ. ເອີ ຫໍ່ມື້ໃດ? ຫໍ່ມື້ 11. 11 12 ຫັ້ນຮັບແຂກ. ອັນ ບໍ່ 11 ຫັ້ນຫໍ່ເຂົ້າຕົ້ມແລ້ວຕັ້ງກອງ. ເອີ ເຮັດກອງຫວາ? ເອີ ໄດ້ຍິນສາວຄູເວົ້າມື້ວານນີ້. ເອົາໄປເຮັດອັນ ບຸນບ້ານ ມື້ 13 ເຮົາກໍກິນເລີຍ. ຮັບແຂກແມ່ນ 13 ຫວາ? 13 14 ເອີຍ ແມ່ນບໍ່? 14 ຈູດບັ້ງໄຟບໍ່ກິນແລ້ວ ມີແຕ່ໄປຈູດບັ້ງໄຟ ຫຼິ້ນຊື່ໆ. ພໍດີອັນຕົ້ນວ່າຊິມາ 13 ຊິວະ ມາຮອດ 13. ໂອ້ຍ ຮອດ 13 ເຂົາເລີກບຸນລະ. ຄິວເຂົາຊິນັ້ນຢູ່ບໍ່? ໂອ້ຍ ອ້າວ ກໍ 13 ມື້ຮັບແຂກບໍ່ແມ່ນນະ? ມື້ 13 ມາ. ເອີ ອ້າວ ຄືວ່າພໍ່ຈອຍຊະ? ພໍ່ຈອຍຊິມາມື້ທີ 11 ມາຖາມໂຕນ ຖາມໂຕນ ໂຕນຊິມາມື້ແລງ ມື້ ຄືວ່າຊິມາ 13 ວ່າຊັ້ນ. 13. ເອົ້າ ເຂົາເວົ້າມື້ 11 ກໍ ມື້ 11 ພໍ່ຈອຍມາ ບັກບິກກໍຊິມານຳ ບັກໂຕນ ແຕ່ວ່າຊິມາອັນອີ່ຫຍັງເກາະ ຕອນແລງເພິ່ນຊິມາ ມື້ຮືເພິ່ນກໍຈັ່ງພາກັນມາ. ໂອ້ ເພິ່ນຊິເຊີໄພຣສ໌ອັນສາວຄູຕິກ. ເອົ້າ ຖາມຄືວ່າວັນທີ 13 ມາຮອດບ້ານ ເພິ່ນວ່າຊີ້ແຫຼະ. ເຊີໄພຣສ໌ແຟນເພິ່ນ. ມາລະ ເອີຍ ຕາແພງເນາະ. ຫໍ່ເຂົ້າຕົ້ມແມ່ນ 11 ເນາະ ແມ່ນບໍ່? ເອີ ນີ້ ເອີ ແມ່ນໆ. ເອົາຕອງ ແລ້ວຈີກຕອງ ມັນຂູດມະພ້າວໄວ້ມື້ວັນທີ 11 ລະຫໍ່ເລີຍ. ເອີ 11 ຫໍ່ແຕ່ເຊົ້າ. ຫໍ່ຢູ່ເສີຢູ່ນີ້ຫວາ? ບໍ່ແລ້ວ ເຮືອນແມ່ປີເດ້. ເອີ ວັນທີ 11 ແລ້ວຈັ່ງປັນດຽວ. 11 ແລ້ວຈັ່ງຊິໄປ ແມ່ປ້າຊິມາຕັ້ງກອງເດ້. ແຕ່ວ່າຫໍ່ງາມໆ ຫໍ່ເຂົ້າຕົ້ມກັນ ໄປໃສເຕີຍ? ຄືໄດ້ຂຽດດຽວ ຂຽດດຽວ. ເອົ້າ ບັດນີ້ ຂາຍເບິດ. ພວງນ້ຳມັນບັກຫຼາຍໆນະ ມັນຂຶ້ນໄດ້. ເອີ ເຂັມບໍ່ຂຶ້ນຕິ? ມັນບໍ່ທັນຂຶ້ນ. ນ້ຳມັນເບິດ. ລັກດູດໄປຂາຍເພິ່ນວ່າອີກ ນ້ຳມັນບໍ່ຂຶ້ນ. ເອົາອັນໄຂ່ໃຫ້ດູ ເອົາເດີ. ບໍ່ໄດ້ຂາຍຕີນໄກ່ປາໝຶກລະຫວາ? ນີ້ຢູ່ຕິກນີ້ລຸ່ມນີ້ເດ້ ແຕ່ປາໝຶກໝົດລະ ຕີນໄກ່ຢູ່ລຸ່ມ. ຕຳປາໝຶກ. ລູກຄ້າເຂົ້າຮ້ານລະ. ໂອ້ ອັນຍັງມີກໍໄດ້ເນາະ. ສາວຄູນວ່າ ຄັນວ່າແມ່ຈັນກໍບໍ່ເຮັດວ່າຊັ້ນ ອັນໄປເຮັດນຳມັນເຮົາພຸ້ນ. ມີແຕ່ອອກກ້ອງເລີຍ ຮະ ເຫັນມີແຕ່ອອກກ້ອງແນ່ ຂ້າເອົາຫຼານ ໄປຢູ່ພັດຕາຄານ ອັນແລນຳຫຼານພຸ້ນນອກພຸ້ນແຈ ໄປຂຶ້ນໄປລົງທາງ ປ້າ ຈົນມັນເມື່ອຍ. ຂີ້ດື້ແດ່ ຂີ້ດື້ວ່າ ເບິ່ງຫຼິ້ນບັກໄວ ໆ ຫຼາຍຄົນເລີຍແຮ່ງອັນມັກແລ້ວເນາະ. ຖືກເຮົາເດີ ອູ່ຂອງເຮົາ ເອົາໝາກເຜັດ ເອີ ອັນນັ້ນເນາະ ອັນນີ້ອັນໜຶ່ງ ຖືກເຮົາເດີ. 20,000. 20 ຫວາ? ເອົ້າ ອັນນີ້ 10 10 ອັນນີ້ອັນໜຶ່ງ 25 25. ອັນນີ້ແນວລະຫ້າ ເອີຍ 25. ນີ້ ເອີ ຫຼຸດເຄິ່ງໜຶ່ງ ເພິ່ນລະ ອັນນີ້ 10,000 ເພິ່ນໄລ່ 5,000 ອີກເດ້. ເອີ ເຂົາຍັງວ່າຢູ່ ຂາຍລາຄາຍ່ອມເຍົາສຸດເລີຍນີ້. ແມ່ນ ຖືກສຸດແລ້ວນີ້ນະ ຢູ່ຕະຫຼາດນີ້ 10,000 ກ່ອນ ໄດ້ໜ້ອຍກວ່ານີ້ອີກ ບັກເລນຫັ້ນນະ. ບັດຂາຍເຄື່ອງຢູ່ໜ້າເຮືອນລະ ຖ້າໃນເມືອງວຽງຊື້ແບບນີ້ ເອົາມາຂາຍຢູ່ໜ້າເຮືອນ ແຖວເຮືອນໂຕເຂົາກໍຊິມາຊື້ນີ້ເນາະ. ຈັ່ງຫວາ ເຂົາຊິຊື້ບໍ່ລະ ເທົ່ານັ້ນລະ. ຕືດໄປຕະຫຼາດແປັບດຽວຢູ່. ຢາກໃຫ້ມີຄືຊຸບເປີມາເກັດອັນນີ້ນະ. ເຮົາຢາກເຮັດອັນບ່ອນຕຳ ເຮັດຮ້ານຕຳຫັ້ນນັ້ນ ເປັນແບບຕູ້ຂອງ ຄືຮ້ານເອື້ອຍປີດຫັ້ນນະ. ເອີ ເຂົາເອົາແຜ່ນອາລູຊິງຕິບໍ່ເຮັດເນາະ? ເອີ ລອງໄປຖາມເຂົາອ້າຍນັ້ນຫັ້ນເດ້ ເຂົາເຮັດຫັ້ນເດ້ ເຂົາເອົານຳເຮົາເດີ. ຜູ້ເດີ ອ້າຍພັນຫັ້ນຫວາ? ເອີ ຜູ້ອັນເຂົາຮັບເຮັດພວກອັນນັ້ນ ໄປຖາມອ້າຍປີດເບິ່ງ ເອີ ເຮັດແນວໃດ. ເອີ ປີດຫັ້ນເຊາະ ລາວເອົາເສົາອັນຊີມັງນີ້ແຫຼະ ລາວໃຫ້ຜົວລາວເຮັດຫັ້ນນະ. ເອີ ກໍ່ ແລ້ວກະເຮັດ ເອົາແຜ່ນອາລູຊິງເຮັດອັນບ່ອນປິດເປີດຫັ້ນ. ຄັກເອີຍ. ກໍຄັກ ອັນ ເພິ່ນວ່າຊິໄປຖາມອ້າຍພັນຢູ່ຫັ້ນເດ້ ເພາະໄດ້ໃຊ້ເຫຼັກເດ້. ທີ່ຈິງຫັ້ນນະ ຕິກເຮືອນນ້ອງຫັ້ນນະ ຄັນມີເງິນເນາະ ແຕ່ວ່າອັນນີ້ກໍວ່ານະ ເກາະຄືເຮືອນກຸກກິກຫັ້ນນະ ອອກມາທາງຂ້າງຫັ້ນນະ ລະອັນເຮົາເຫັນເຮືອນຫຼັງໜຶ່ງ ເຂົາເຮັດຮ້ານຂາຍເຄື່ອງຫັ້ນນະ ລະຢູ່ ລະເອົາໂຕະມາວາງ ເອົາອັນເດີມາວາງ ລະເທພື້ນທາງລຸ່ມຫັ້ນ ລະເອົາອັນເດີມາວາງເປັນໂຕະ ເປັນໂຕະ ລະເປັນຮ້ານເຂົ້າປຽກ. ເອີ ທາງຂ້າງຫັ້ນຫວາ? ເອີ ທາງຂ້າງ ເກາະອອກມານະ ເກາະ ເອີ ເກາະເອົາໄວ້ທາງ ທາງຂ້າງ ເອີ ເອີ ທາງຂ້າງຫັ້ນນະ ມອງເຂົ້າໄປ ມັນກໍສ່ຳກັບຮ້ານອາຫານເນາະ ເນາະ. ມອງເຮັດບ່ອນນອນຫັ້ນຫວາ? ເອີ ຄັນວ່າເວລາອັນແຂກໄປໄທມາ ອັນເດີມາກະຢູ່ຫັ້ນເລີຍ. ເພິ່ນວ່າອັນຊິເຮັດເຮືອນຄົວຕໍ່ ບາງທີກໍໄດ້ຕໍ່ທາງຂ້າງ ທາງຫຼັງພຸ້ນ ທາງຫຼັງແຖວຫ້ອງນ້ຳພຸ້ນວ່າຊັ້ນ. ອັນນີ້ຄົວຕໍ່ທາງຫຼັງຄັກກວ່າເນາະ ຍັງບໍ່ເປືອງເນື້ອທີ່ເນາະ ເຄື່ອງກາງເອົາໄວ້ຈອດລົດຈອດລາງ. ກໍ ເອີ ເຮັດແນວນັ້ນກໍຄັກແທ້ເນາະ ເປັນເດີ່ນເລີຍ. ເອົາໄວ້ບ່ອນຈອດລົດຫັ້ນນະ ເອົາລົດອອກກໍໄດ້ ແລ້ວເຮົາກໍເອົາໂຕະເອົາຕັ່ງອັນນີ້ມາວາງ ກໍເປັນຮ້ານໄດ້ເລີຍເດ້. ເປັນ ເຮັດເຮືອນລະຜູ້ໜຶ່ງ ລາວເຮັດອັນນັ້ນເລີຍ ເຮືອນລາວມີແຕ່ລະກໍອອກມາ ແລ້ວກະເຮັດຮ້ານເຂົ້າປຽກ ເຮັດຮ້ານຕຳ ຮ້ານອັນເດີຢູ່ຂ້າງຫັ້ນເລີຍ. ເບິ່ງອະນາຄົດເນາະ ເຮັດເປັນຕູບກ່ອນ ໄດ້ຂາຍດີໄດ້ຫຍັງ ແລ້ວກໍຄືຊິໄດ້ຕໍ່ຫັ້ນແຫຼະ. ຂາຍດີທີ່ສຸດຊິ. ເອີ ມັນກໍພໍໄດ້ຂາຍ. ໂອ້ ເຮັດຢູ່ບ້ານເຮົາມັນອັນນັ້ນແລກໆນະ ມັນຮິດແລກໆ ມັນໜຶ່ງກໍງຽບ. ອ້າ ສະອອນແຕ່ເຂົາແຕ່ງໜ້າຢູ່ວຽງຕິ. ເປັນຫຍັງ? ແຕ່ງອັນ 500,000 ເດ້ຫັ້ນ. ງາມ. ກໍງາມກໍ ຍັງຖືວ່າໄປແຕ່ງຮ້ານອັນໂຕ 400,000 ຫັ້ນ ຍັງເປັນຄາບເປັນເກີມຫັ້ນນະ. ເອີ ດົນໆໄປແລ້ວຫຍື້ຫັ້ນນະ. ແຕ່ວ່າຮ້ານເອື້ອຍໄປແຕ່ງ 500,000 ບໍ່ຫຍື້ເລີຍ. ເຄື່ອງສຳອາງເຂົາດີ. ເອີ ເຄື່ອງສຳອາງເຂົາດີ ເຂົາແຕ່ງ ປ້າ ລາວແຕ່ງບຶດດຽວໜຶ່ງ ກໍຖືວ່າງາມເດ້ ໃສໆ ສຳລັບມັນຄືລົງຫຼາຍອັນ ແຕ່ມັນຄືມັນໃສ. ເອີ ອັນງານຜິວເດ້ ມັນບໍ່ໄດ້ແບບວ່າໂບກໆໆຈົນໜັກໜາເນາະ. ແລ້ວກໍລົງຫຼາຍອັນເດ້ ແຕ່ວ່າມັນກໍຄືວ່າໃສໆຫັ້ນນະ ຄັກໂອເຄຢູ່. ອ້າ ເບິ່ງເຂົາແຕ່ງໜ້າ ຈອງຄິວຫັ້ນມາກໍບໍ່ທັນ. ໂອ້ຍ ຕາຍ. ຍາມງານ ໄດ້ເງິນສອງຄົນກໍລ້ານໜຶ່ງ. ມື້ໜຶ່ງບໍ່ແມ່ນຫາໄດ້ເປັນ 10 ພຸ້ນບໍ? ແຕ່ງແລ້ວເສຍດາຍເງິນ. ແຕ່ງໜ້າບໍ່ເປັນເດ້ ບໍ່ຊັ້ນບໍ່ລອດ. ບໍ່ໄດ້ ບໍ່ໄດ້. ແຕ່ງເປັນນີ້ແຕ່ງເອົາກໍດີກວ່າ ແຕ່ງບໍ່ເປັນຈັ່ງໃດ. ໂອ້ ຄັນແຕ່ງງາມໆ ເຂົາກໍຍັງໄປຮ້ານ ພວກອັນເຈົ້າຂອງແບຣນອັນດຽວນັ້ນເນາະ ເຂົາກໍແຕ່ງງາມ ເຂົາກໍຍັງເຂົ້າຮ້ານຢູ່. ຕາບໍ່ໄດ້ນະ ແຕ່ງຕາບໍ່ເປັນ. ເບິ່ງໄປຊອກອັນເຄື່ອງໃຊ້ກ່ອນ. ເອົາ ກົບຜ້ານຸ່ມ. ເພາະວ່າຢູ່ເຮືອນກໍຊິເບິດລະ. ເອົາໂຕໃດເນາະ ປ່ຽນຕະຫຼອດ ຜ້ານຸ່ມກໍໄດ້. ໂຕນີ້ແມ່ເພິ່ນບໍ່ມັກ ແຕ່ວ່າຕິເພິ່ນວ່າຫອມ. ເອົາໂຕນີ້ ກັບຜ້ານຸ່ມ. ປ້າ ເຄື່ອງເຮົາອູກະໄດ້ຂາຍດີໆ ເບິ່ງແມ ຈົນເບິດສະຕັອກແລ້ວນີ້ນະ. ເຄື່ອງອັນເດີກໍເບິດແລ້ວເນາະ. ໄປວຽງຫຼາຍມື້. ອ່ະ ດຽວໄລ່ເງິນໃຫ້ເຮົາເລີຍ. ເອົາອັນນີ້ອັນໜຶ່ງ. ເອົາໝາກມ່ວງຢູ່ເຮືອນ ແຕ່ວ່າຍັງບໍ່ໄດ້ກິນເລີຍ. ບໍ່ ອູ້ ສົ້ມພຸ້ນນະ ເຮົາລະເຄັດແຂ້ວ. ບອກຈ້າ ບອກລະ ແຊ່ນ້ຳແຂງລະກອບ ໆ ສົ້ມໂພດ. 53 ພັນ. ພໍດີ 53 ເນາະ. ເອົາໄດ້ແມ່. ໂອນ ດຽວໂອນໃຫ້ 53 ພັນ. 53 ພັນເງິນ. ດຽວໂອນໃຫ້ເດີ. ບໍ່ຮອດ 100 ຊື້ເຄື່ອງໝົດນີ້. ເບິ່ງແມ່ ບໍ່ຮອດ 100 ບາດ 53 ພັນ. ອ່ະ ດຽວໄປສະແກນຈ່າຍໃຫ້ອູກ່ອນ. ອ້າຍແນ່ເພິ່ນເມືອແລ້ວຫວາ? ອັນ ເຮົາວ່າ ໂອ້ ໄປກິນເຂົ້າຢູ່ເຮືອນກ່ອນແມ່ເນາະ. ໂອ້ ຄືຊິບໍ່ທັນ ເພິ່ນວ່າຟ້າວເມືອເດ້. ລາວເມືອ ຄິດວ່າເພິ່ນຊິມາຢູ່ຮອດບຸນບ້ານເຈົ້າຊັ້ນເນາະ. ຢູ່ ຊິໄປຊາງເໜືອ. ເອີ.